າງການແຂວງເຊກອງ ສປປ ລາວ ຈັບປະຊາຊົນ 14 ຄົນ ຢູ່ບ້ານຍືບ ເມືອງທ່າແຕງ ແຂວງເຊກອງ ໃນມື້ວັນທີ 25 ກໍລະກະດາ ຍ້ອນຂໍ້ຂັດແຍ່ງທີ່ດິນ ລະຫວ່າງບໍລິສັດຢາງພາລາຫວຽດນາມ LVF ແລະປະຊາຊົນໃນບ້ານນີ້. ໃນນັ້ນ ຜູ້ຖືກຈັບຈຳນວນໜຶ່ງ ຖືກເຈົ້າໜ້າທີ່ຕຳຫຼວດຕີ, ຖືກເອົາໄຟຟ້າຊັອດ ແລະມີຜູ້ຖືກຈັບສອງຄົນອາຍຸຕ່ຳກວ່າ 18 ປີ. ຍາດພີ່ນ້ອງຂອງຜູ້ທີ່ຖືກຈັບຄົນໜຶ່ງ ໄດ້ກ່າວຕໍ່ວິທຍຸເອເຊຍເສລີ ໃນມື້ວັນທີ 19 ກັນຍາວ່າ ຜູ້ທີ່ຖືກເຈົ້າໜ້າທີ່ຕຳຫຼວດຕີຈົນເລືອດອາບໜ້າຢູ່ໃນຄຸກ ຄືທ້າວສຸວັນ, ທ້າວບຸນແລງ ຖືກທ້າຍປືນຖັ່ງໃສ່ຫົວຈົນສະຫຼົບ, ທ້າວນາກ ຖືກເອົາໄຟຟ້າຊັອດຢູ່ເດີ່ນໂຮງຮຽນບ້ານຈົນສະຫຼົບ ກ່ອນທີ່ຈະນຳຕົວໄປຂັງຄຸກ. ຢູ່ໃນຄຸກນີ້ ທ້າວວິຄຳ ຖືກກົດດັນຈົນຄິດຈະຂ້າຕົວຜູກຄໍຕາຍ, ແຕ່ຄົນຢູ່ໃນຄຸກຊ່ວຍເຫຼືອເອົາໄວ້ໄດ້ ຕາມແຫຼ່ງຂ່າວ. ຍາດພີ່ນ້ອງຄົນໃດທີ່ຢາກເຂົ້າຢ້ຽມ ກໍຈະຕ້ອງໄດ້ຈ່າຍເງິນໃຫ້ຕຳຫຼວດ 20,000 ກີບຕໍ່ຄັ້ງ. ປັດຈຸບັນ ບໍ່ມີຊາວບ້ານຄົນໃດກ້າເວົ້າເລື່ອງທີ່ດິນ ເພາະເຈົ້າໜ້າທີ່ຕຳຫຼວດຂູ່ວ່າຈະຈັບຖ້າໃຜເວົ້າ. ກ່ຽວກັບເລື່ອງນີ້ ວິທຍຸເອເຊຍເສລີ ໄດ້ໂທລະສັບໄປຫາທ່ານ ຄຳເຜີຍ ບຸດດາວຽງ ເຈົ້າແຂວງແຂວງເຊກອງ, ພັນເອກ ສົມໄຊ ພູນລະມານີ ຫົວໜ້າກອງບັນຊາການ ປກສ ແຂວງ, ທ່ານ ສົມນິດ ສິລິບຸນລ້ຽງ ຫົວໜ້າອົງການໄອຍະການແຂວງ ແລະອີກຫຼາຍທ່ານທີ່ກ່ຽວຂ້ອງ, ແຕ່ວ່າບໍ່ມີທ່ານໃດຮັບໂທລະສັບ. ແຫຼ່ງຂ່າວເວົ້າວ່າ ລາຍຊື່ຜູ້ຖືກຈັບໃນຈຳນວນ 14 ຄົນນັ້ນ ຄື ທ້າວວິຄຳ, ທ້າວບຸນແລງ, ທ້າວບຸນປົກ, ທ້າວນາກ ອາຍຸ 15 ປີ ແລະທ້າວບຸນເຕ້ຍ. ທັງຫ້າຄົນເປັນກຸ່ມໜຶ່ງທີ່ຖືກຈັບເຂົ້າຄຸກຫຼັກແຂວງເຊກອງ ແລະອີກກຸ່ມໜຶ່ງທີ່ຖືກຂັງຢູ່ຄຸກລະມາມ ມີທ້າວສຸວັນ, ທ້າວບຸນແທ່ນ, ທ້າວໂປະ, ທ້າວໄນ, ທ້າວວິຫານ, ທ້າວສົມສະຫວັນ, ທ້າວສົນ, ທ້າວບຸນສົດ ແລະນາງນີ ອາຍຸ 15 ປີ ຊຶ່ງເປັນຄົນທີເກົ້າ. ກ່ຽວກັບບັນຫາທີ່ວ່ານີ້ ນັກກົດໝາຍລາວທ່ານໜຶ່ງ ໄດ້ກ່າວຕໍ່ວິທຍຸເອເຊຍເສລີ ໃນມື້ວັນທີ 20 ກັນຍານີ້ວ່າ: ມັນເປັນການລະເມີດກົດໝາຍທີ່ຄວນໄດ້ຮັບການລົງໂທດ, ເພາະວ່າເຈົ້າໜ້າທີ່ຕຳຫຼວດຮູ້ແລ້ວວ່າ ການປະຕິບັດກົດໝາຍນີ້ເຮັດແນວໃດ, ການປະຕິບັດກົດໝາຍ ໂດຍສະເພາະວິທີການສືບສວນສອບສວນນີ້ ເຈົ້າຄວນເຮັດແນວໃດ, ເຈົ້າໄປໃຊ້ກຳລັງ ໄປໃຊ້ການ ເຂົາເອີ້ນວ່າບັງຄັບ ຂົ່ມຂູ່ ແລະປະທຸດສະຮ້າຍຮ່າງກາຍນີ້ ມັນເປັນການກະທຳຜິດກົດໝາຍທີ່ຮ້າຍແຮງທີ່ສຸດ, ໂດຍສະເພາະກັບຜູ້ທີ່ຍັງຢູ່ໃນຂັ້ນລະແວງສົງໄສ, ບໍ່ແມ່ນຜູ້ທີ່ກະທຳຜິດ ສານບໍ່ໄດ້ຕັດສິນ. ຕາມຂໍ້ມູນຈາກຊາວບ້ານ, ຂໍ້ຂັດແຍ່ງທີ່ດິນຢູ່ບ້ານຍືບ ກັບບໍລິສັດຢາງພາລາຫວຽດນາມ ທີ່ມີຊື່ຫຍໍ້ວ່າ LVF ໄດ້ເກີດຂຶ້ນມາແຕ່ປີ 2006 ຍ້ອນບໍລິສັດນີ້ບຸກເບີກເນື້ອທີ່ດິນໄປກວມເອົາດິນຂອງຊາວບ້ານ 55 ຄອບຄົວ ຈຳນວນ 121 ເຮັກຕາ, ໃນຂະນະທີ່ທາງການເມືອງທ່າແຕງ ແລະແຂວງເຊກອງ ອະນຸມັດໃຫ້ສຳປະທານພຽງ 42 ເຮັກຕາເທົ່ານັ້ນ. ເຂື່ອນນ້ຳ